ຄຳນັບດິນແດນອັນສວຍສົດງົດງາມ, ອຸດົມ ແລະ ຮັ່ງມີຂອງປະເທດຊາດທີ່ແສນຮັກ ແຕ່ຍອດອູລົງຮອດຫຼີ່ຜີ. ຂໍຄຳນັບບັນດາທ້ອງຖິ່ນທີ່ຮັກແພງສະໜິດສະໜົມ ເຊັ່ນ ວຽງຈັນ, ຜົ້ງສາລີ, ຫຼວງນ້ຳທາ, ອຸດົມໄຊ, ຫຼວງພະບາງ, ໄຊຍະບູລີ, ຫົວພັນ, ຊຽງຂວາງ, ຄຳມ່ວນ, ສະຫວັນນະເຂດ, ສາລະວັນ, ຈຳປາສັກ, ອັດຕະປື ຊຶ່ງໃນຕະຫຼອດໄລຍະເກືອບເຄິ່ງສະຕະວັດທີ່ຜ່ານມາ, ພາຍໃຕ້ຄັນທຸງນຳພາອັນສະຫງ່າລາສີຂອງພັກປະຊາຊົນປະຕິວັດລາວ, ບັນດາທ້ອງຖິ່ນເຫຼົ່ານັ້ນໄດ້ເປັນຈິດໜຶ່ງໃຈດຽວກັນສູ້ລົບ, ຍາດເອົາໄຊຊະນະອັນຍິ່ງໃຫຍ່ ແລະ ຄົບຖ້ວນບໍລິບູນມາໄດ້ຄືປັດຈຸບັນ. ຂໍຄຳນັບນະຄອນຫຼວງວຽງຈັນ ຜູ້ມີມູນເຊື້ອບໍ່ຍອມຈຳນົນ, ຊຶ່ງແຕ່ປີ 1357 ພາຍຫຼັງ 8 ປີ ທຳການເຄື່ອນທັບຈາກພາກໃຕ້ຂຶ້ນສູ່ພາກເໜືອ ເພື່ອກອບກູ້ເອົາອິດສະຫຼະພາບ ແລະ ທ້ອນໂຮມດິນແດນເປັນເອກະພາບ, ເຈົ້າຟ້າງຸ່ມ ວິລະຊົນແຫ່ງຊາດຜູ້ຍິ່ງໃຫຍ່ ໄດ້ປະກາດຖະແຫຼງການອັນເລື່ອງລືກ່ຽວກັບສິດດຳລົງຊີວິດ ແລະ ຄຸນຄ່າວັດຖຸຈິດໃຈຂອງຄົນລາວ ຢູ່ໃນດິນແດນແຫ່ງນີ້. ຢູ່ໃນແຫ່ງນີ້ກໍໄດ້ມີເຫດການທີ່ສຳຄັນຍິ່ງຂອງການປະຕິວັດຂອງປະເທດເຮົາ. ກອງປະຊຸມໃຫຍ່ຜູ້ແທນປະຊາຊົນທົ່ວປະເທດ ທີ່ໂຮມປະຊຸມເປັນເວລາ 2 ວັນ ຄືວັນທີ 1 ແລະ ທີ 2 ທັນວາ ປີ 1975 ໄດ້ຕົກລົງລົບລ້າງລະບອບລາຊາທິປະໄຕ, ສ້າງຕັ້ງປະເທດສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂຶ້ນ, ແຕ່ງຕັ້ງປະທານປະເທດ ແລະ ສ້າງຕັ້ງລັດຖະບານໃໝ່, ກຳນົດທຸງຊາດ, ເພງຊາດ ແລະ ພາສາຕົ້ນຕໍ ເພື່ອໃຊ້ໃນເອກະສານທາງການຕ່າງໆຂອງລັດ. ຕັ້ງແຕ່ນັ້ນມາ, ວັນທີ 2 ທັນວາ ກໍກາຍເປັນວັນຊາດ, ກາຍເປັນມື້ບຸນໃຫຍ່ອັນເບີກບານມ່ວນຊື່ນທີ່ສຸດຂອງປວງປະຊາຊົນລາວເຮົາ. ເນື່ອງໃນໂອກາດວັນບຸນມະໂຫຼານຂອງຊາດເຮົາ, ບັນດາທູຕານຸທູດກໍໄດ້ເຂົ້າຢ້ຽມຄຳນັບ ແລະ ອວຍພອນທ່ານ ສຸພານຸວົງ ປະທານປະເທດ ແລະ ປະທານສະພາປະຊາຊົນສູງສຸດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄື ຫວຽດນາມ, ກຳປູເຈຍ, ໂຊວຽດ, ຈີນ, ກູບາ, ໂປໂລຍ, ມົງໂກລີ, ສາທາລະນະລັດ ປະຊາທິປະໄຕເຢຍລະມັນ, ຮົງກາລີ, ເຊັກໂກສະໂລວາກີ, ສາທາລະນະລັດ ປະຊາຊົນ ປະຊາທິປະໄຕເກົາຫຼີ, ອິນເດຍ, ພະມ້າ. ບັນດາທ່ານທູຕານຸທູດໄດ້ໃຫ້ຄວາມອວຍພອນອັນອົບອຸ່ນແກ່ປະເທດສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມີອາຍຸຄົບຮອບ 1 ປີ, ສັນລະເສີນນ້ຳໃຈຕໍ່ສູ້ອັນອົງອາດກ້າຫານຂອງປະຊາຊົນເຮົາ ແລະ ໄດ້ກ່າວເຖິງນ້ຳໃຈບໍລິສຸດຂອງມວນມະນຸດຜູ້ກ້າວໜ້າ ທີ່ຈະສືບຕໍ່ສະໜັບສະໜູນ ແລະ ຊ່ອຍເຫຼືອການປະຕິວັດລາວ. ວັນທີ 2 ທັນວາ ຊຶ່ງເປັນວັນຊາດທີ່ມີກຽດສະຫງ່າງາມຂອງຊາດເຮົາຄົບຮອບ 1 ປີ. ພວກເຮົາໝົດທຸກຄົນ ໃຜໆກໍລ້ວນມີຄວາມສະໜົງໃຈ ທີ່ເຫັນວ່າໃນປີໜຶ່ງທີ່ຜ່ານມາ ດ້ວຍການທົດສອບນານາປະການ ແລະ ເຕັມໄປດ້ວຍຄວາມຫຍຸ້ງຍາກອັນຫຼວງຫຼາຍພາຍມາກນັ້ນ, ລັດປະຊາທິປະໄຕປະຊາຊົນ ລັດທຳອິດໃນປະຫວັດສາດພັນໆປີຂອງຊາດເຮົາ ໄດ້ຢືນຢູ່ຢ່າງໝັ້ນຄົງ ແລະ ພວມສືບຕໍ່ເສີມຂະຫຍາຍລັກສະນະດີເລີດຂອງລະບອບໃໝ່ ອັນເປັນລະບອບການເມືອງທີ່ກ້າວໜ້າຂອງມວນມະນຸດໃນຍຸກສະໄໝອັນສະຫງ່າງາມສູ່ມື້ນີ້. ຂອງສຸນທອນພົດ, ທ່ານນາຍົກລັດຖະມົນຕີໄດ້ຮຽກຮ້ອງວ່າ ປະກອບສ່ວນທາງດ້ານກຳລັງຄົນ, ກຳລັງຊັບ, ໃຫ້ຫຼາຍກວ່າເກົ່າ ເຂົ້າໃນພາລະກິດຂອງຄອບຄົວໃຫຍ່ບັນດາຊົນຊາດລາວເຮົາ. ປວງຊົນທົ່ວກອງທັບ ຈົ່ງສາມັກຄີກັນກ້າວຂຶ້ນດ້ວຍຄວາມຂະຫຍັນຫ້າວຫັນ ສ້າງສາທາລະນະລັດປະຊາທິປະໄຕປະຊາຊົນລາວ ປະເທດຊາດທີ່ແສນຮັກຂອງພວກເຮົາ ໃຫ້ຮັ່ງມີເຂັ້ມແຂງ ແລະ ວັດທະນາຖາວອນ. ສາທາລະນະລັດປະຊາທິປະໄຕປະຊາຊົນລາວໝັ້ນຍືນ. ພັກປະຊາ ເຊົ້າຂອງວັນທີ 2 ທັນວາ ຕ່າງໆຂອງມະຫາຊົນ, ພະນັກງານ, ທະຫານ, ກຳມະກອນ, ຊາວໜຸ່ມ ກັນມາເຕົ້າໂຮມທີ່ເດີ່ນທາດຫຼວງ ເພື່ອຮ່ວມງານຊຸມນຸມ ແລະ ແຫ່ຂະບວນສວນສະໜາມສະເຫຼີມສະຫຼອງວັນຊາດ, ໂດຍແມ່ນຄະນະປົກຄອງແຂວງ ແລະ ກຳແພງນະຄອນວຽງຈັນເປັນຜູ້ຈັດຕັ້ງ. ທ່ານ ເພົ້າ ພິມພະຈັນ ປະທານຄະນະປົກຄອງກຳແພງນະຄອນວຽງຈັນ ອ່ານຄຳປາໄສໄຂງານຊຸມນຸມຊົນມະໂຫລານ. ທ່ານ ໝື່ນ ສົມວິຈິດ ປະທານຄະນະປົກຄອງແຂວງວຽງຈັນ ອ່ານສຸນທອນພົດ ຍົກໃຫ້ເຫັນບັນດາຜົນງານອັນເດັ່ນຂອງກອງທະຫານ ແລະ ປະຊາຊົນໃນທົ່ວປະເທດ, ກໍຄືຂອງປະຊາຊົນໃນແຂວງ ແລະ ກຳແພງນະຄອນວຽງຈັນ. ພ້ອມກັນນັ້ນ ກໍຮຽກຮ້ອງໃຫ້ໝົດທຸກຄົນ ຈົ່ງສູ້ຊົນຍາດເອົາຜົນງານອັນໃຫຍ່ຫຼວງທີ່ສຸດ ໃນການປະຕິບັດແຜນການປີ 1977 ໃນປີໜຶ່ງທີ່ຜ່ານມາ, ຄຽງຄູ່ກັບການປຸກລະດົມຂົນຂວາຍປະຊາທິປະໄຕໃນໝູ່ປະຊາຊົນບັນດາຊົນຊາດຢ່າງກວ້າງ ແລະ ເລິກເຊິ່ງ, ພາຍໃຕ້ການນຳພາໂດຍກົງ, ເດັດຂາດ ແລະ ຮອບດ້ານຂອງພັກເຮົາ. ກຳລັງປະກອບອາວຸດເພິ່ງປະຊາຊົນເຮົາ ໄດ້ເຕີບໃຫຍ່ເຂັ້ມແຂງ ແລະ ຂະຫຍາຍຕົວຢ່າງບໍ່ຢຸດຢັ້ງ, ກາຍເປັນເຄື່ອງມືອັນແຫຼມຄົມຂອງພັກໃນໄລຍະການປະຕິວັດສັງຄົມນິຍົມ. ມາຮອດປັດຈຸບັນ, ປະຊາຊົນເຮົາໄດ້ມີກອງທະຫານລາບ, ກອງທະຫານອາກາດ, ກອງທະຫານຫຸ້ມເກາະ, ມີບັນດາກົມກອງທະຫານປືນໃຫຍ່ ແລະ ຕ່າງໆທີ່ເຂັ້ມແຂງ ແລະ ອົງອາດກ້າຫານ ແລະ ພວມອອກແຮງຮ່ຳຮຽນການເມືອງ, ເຕັກນິກ ແລະ ຍຸດທະວິທີຢ່າງບໍ່ຢຸດຢັ້ງ, ມີສະຕິລະວັງຕົວ ແລະ ພ້ອມແລ້ວທີ່ຈະທຳການສູ້ລົບ ແລະ ສູ້ລົບມີໄຊ. ພັກ ແລະ ປະຊາຊົນເຮົາ ໄດ້ອອກເຫື່ອເທແຮງກໍ່ສ້າງກອງທັບປົດປ່ອຍປະຊາຊົນລາວ, ຊຶ່ງແມ່ນແກ່ນສານຂອງກຳລັງປະກອບອາວຸດປະຕິວັດ ໃຫ້ກາຍເປັນກຳລັງຫຼວງທີ່ທັນສະໄໝແຕ່ລະກ້າວ ແລະ ມີຄວາມສາມາດພຽງພໍເພື່ອປົກປັກຮັກສາບັນດາໝາກຜົນການປະຕິວັດຂອງປະເທດເຮົາ ໄວ້ໃຫ້ໝັ້ນຄົງຊົ່ວຟ້າດິນສະຫຼາຍ. ຊົມເຊີຍສັນລະເສີນຢ່າງສຸດອົກສຸດໃຈຕໍ່ບັນດາກົມກອງທະຫານທ້ອງຖິ່ນ ແລະ ທະຫານລາດກອງຫຼອນ ທີ່ມີໜ້າຢູ່ໃນປະເທດ ທີ່ໄດ້ເຮັດລ່ອນໜ້າທີ່ປົກປັກຮັກສາລະບຽບຄວາມສະຫງົບ, ປົກປັກຮັກສາການຜະລິດ, ປາບປາມພວກປຸ້ນ ແລະ ພວກນັກສືບສອດແນມ, ພ້ອມທັງຈະເຮັດລ່ອນໜ້າທີ່ວຽກງານໂຄສະນາອົບຮົມສຶກສາໃຫ້ປະຊາຊົນ. ພະແນກການເດີນອາກາດຝ່າຍພົນລະເຮືອນໄດ້ຮັບການສ້ອມແປງ, ສາຍການບິນໄປຕ່າງປະເທດໄດ້ການຮັກສາໄວ້, ຖ້ຽວການບິນພາຍໃນປະເທດໄດ້ຟື້ນຟູຄືນໃໝ່ ແລະ ເປີດກວ້າງຕື່ມອີກ. ປະຕິບັດທິດທາງເອົາການຂະຫຍາຍກະສິກຳ ແລະ ການປ່າໄມ້ເປັນພື້ນຖານ ເພື່ອກໍ່ສ້າງອຸດສາຫະກຳເປັນແຕ່ລະກ້າວ. ໃນປີທີ່ຜ່ານມາ, ປວງປະຊາຊົນເຮົາໄດ້ແຂ່ງຂັນກັນອອກແຮງງານທຳການຜະລິດ, ໄດ້ຊອກເຫັນແຫຼ່ງວັດຖຸດິບ ແລະ ເຄື່ອງອາໄຫຼ່ປ່ຽນແທນອັນຫຼວງຫຼາຍ ເພື່ອນຳເຂົ້າໃນການຜະລິດ, ໄດ້ສືບຕໍ່ດຳເນີນການຜະລິດສິນຄ້າຫຼາຍປະເພດ ເພື່ອໃຊ້ສອຍພາຍໃນປະເທດ ແລະ ຂາຍອອກຕ່າງປະເທດ. ໃນແນວລົບຈໍລະຈອນແຈກຢາຍສິນຄ້າ, ເຮົາໄດ້ໂອນເອົາພື້ນຖານວິສາຫະກິດຕ່າງໆຂອງພວກນາຍທຶນຈຳໜ່າຍອາດຍາສິດຂຸນເສິກມາເປັນຂອງລັດ. ຮ້ານຄ້າລັດຖະພານິດ 59 ແຫ່ງ ແລະ ຮ້ານຄ້າລວມໝູ່ 138 ແຫ່ງ ໄດ້ຮັບການສ້າງຕັ້ງຂຶ້ນໃໝ່. ພາລະກິດການສຶກສາໄດ້ຮັບການຂະຫຍາຍຕົວຢ່າງຮອບດ້ານ, ທັງດ້ານປັນຍາສຶກສາ, ຄຸນສົມບັດສຶກສາ, ສິລະປະສຶກສາ ແລະ ກາຍະສຶກສາ ຕາມທິດທາງມີລັກສະນະຊາດກ້າວໜ້າ ແລະ ມະຫາຊົນ. ກະເສີມຂະຫຍາຍບັນດາຜົນສຳເລັດກ່ອນໜ້ານີ້ຂອງພະແນກສຶກສາຢູ່ໃນເຂດປົດປ່ອຍເກົ່າ. ໃນປັດຈຸບັນ, ໂຮງຮຽນໄດ້ກາຍເປັນບ່ອນກໍ່ສ້າງພວກລູກຫຼານຂອງປະຊາຊົນຜູ້ອອກແຮງງານບັນດາຊົນຊາດ ເປັນຄົນທີ່ມີລະດັບການເມືອງ ແລະ ວັດທະນະທຳ ເພື່ອຮັບໃຊ້ພາລະກິດກໍ່ສ້າງປະເທດຊາດບ້ານເມືອງຢ່າງແທ້ຈິງ. ໄພແຫ່ງການບໍ່ຮູ້ໜັງສືຢູ່ໃນເຂດທີ່ຫາກໍໄດ້ປົດປ່ອຍນັ້ນ ແມ່ນໄດ້ຄ່ອຍລົບລ້າງ. ລະບົບໂຮງຮຽນຂັ້ນຕ່າງໆ ຕັ້ງແຕ່ຂັ້ນປະຖົມຂຶ້ນຮອດມະຫາວິທະຍາໄລອາຊີວະສຶກສາຊັ້ນກາງ ແມ່ນໄດ້ຮັບການປັບປຸງ ແລະ ເປີດກວ້າງອອກ. ໃນປີນີ້, ໄລ່ສະເພາະໂຮງຮຽນມັດທະຍົມສຶກສາເທົ່ານັ້ນ ກໍໄດ້ເພີ່ມຂຶ້ນເປັນຈຳນວນທັງໝົດ 110 ແຫ່ງ, ຂັນແຖວຄູກໍໄດ້ເພີ່ມຂຶ້ນ, ຄິດສະເລ່ຍແລ້ວ ນັກຮຽນ 20 ຄົນ ແມ່ນມີຄູສອນຄົນໜຶ່ງ. ປະເທດສາທາລະນະລັດ ປະຊາທິປະໄຕ ປະຊາຊົນລາວໝັ້ນຍືນ. ກຳເນີດຂຶ້ນປະເທດສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແມ່ນໄຊຊະນະອັນສະຫງ່າລາສີ ແລະ ຮຸ່ງເຮືອງເຫຼືອງເລື່ອງທີ່ສຸດ ທີ່ບໍ່ເຄີຍມີມາຈັກເທື່ອໃນປະຫວັດສາດຫຼາຍພັນປີຂອງຊາດເຮົາ. ປະເທດລາວ ຊຶ່ງແຕ່ກ່ອນເປັນປະເທດສັກດິນາ ແລະ ລ້າຫຼັງນັ້ນ ໄດ້ຫຼຸດພົ້ນອອກຈາກຄວາມມືດມົນ ແລະ ກ້າວເຂົ້າສູ່ເສັ້ນທາງທີ່ເຕັມໄປດ້ວຍແສງສະຫວ່າງເຫຼື້ອມປະກາຍຕະຫຼອດການ. ຄວາມທຸກຍາກລຳບາກ ແລະ ຄວາມແໜ້ນອັ່ງໃນອົກຂອງປະຊາຊົນເຮົາ ຍ້ອນປະເທດຊາດເປັນເມືອງຂຶ້ນຂອງຕ່າງດ້າວ ເປັນເວລາເກືອບສະຕະວັດນັ້ນ ມາດຽວນີ້ໄດ້ຮັບການປົດປ່ອຍໃຫ້ຫຼຸດພົ້ນອອກຈາກແອກຂ້າທາດຢ່າງສິ້ນເຊີງ ແລະ ກາຍເປັນປະເທດເອກະລາດທີ່ມີອຳນາດອະທິປະໄຕ, ມີຖານະບົດບາດທີ່ສົມກຽດໃນເວທີສາກົນ. ປະຊາຊົນບັນດາຊົນຊາດລາວ ເຄີຍມີມູນເຊື້ອຂະຫຍັນໝັ່ນພຽນໃນການອອກແຮງງານ ແລະ ຮັກຫອມຊີວິດຂອງຕົນ. ແຕ່ວ່າກ່ອນໜ້ານີ້ ຍ້ອນຖືກກົດຂີ່ຂູດຮີດຢ່າງໜັກໜ່ວງທີ່ສຸດ, ເຂົາເຈົ້າຈຶ່ງຖືກຕົກເຂົ້າໃນຄວາມໂງ່ຈ້າລ້າຫຼັງ. ແລະ ທຸກຍາກລຳບາກເປັນເວລາຫຼາຍເຊັ່ນຄົນ. ດຽວນີ້ເຂົາເຈົ້າໄດ້ກາຍເປັນເຈົ້າຂອງປະເທດຊາດ ແລະ ເປັນເຈົ້າຂອງສັງຄົມຕະຫຼອດການ. ນັ້ນແມ່ນຄວາມຈຳເປັນທາງປະຫວັດສາດ. ນັບແຕ່ນີ້ຕໍ່ໄປ, ບໍ່ມີຈັກກະພັດໂຕໃດ, ບໍ່ມີພວກປະຕິການໃດ ຈະສາມາດເຮັດໃຫ້ສະພາບການຕ່າວປີ້ນ ແລະ ເຮັດໃຫ້ກົງລໍ້ປະຫວັດສາດໝູນທວນຄືນໄດ້ຢ່າງເດັດຂາດ. ຕັ້ງແຕ່ນັ້ນມາ, ຢູ່ທົ່ວທຸກແຫ່ງຫົນຂອງປະເທດເຮົາ ໄດ້ມີບັນຍາກາດອັນເບີກບານມ່ວນຊື່ນ ຍ້ອນສຽງແຄນ, ສຽງກອງ ພ້ອມດ້ວຍສຽງຮ້ອງລຳທຳເພງ ທີ່ສະແດງຄວາມຮັກແພງອັນດູດດື່ມຕໍ່ຊີວິດໃໝ່, ຮັກຊາດ ແລະ ຮັກການອອກແຮງງານ. ພວກເຮົາເຂົ້າໃຈໄດ້ຢ່າງຈະແຈ້ງວ່າ ຄວາມຫຍຸ້ງຍາກຍັງມີຫຼາຍຢູ່, ແຕ່ວ່າດ້ວຍຄວາມເຊື່ອໝັ້ນໃນອະນາຄົດ, ພວກເຮົາຈະກ້າວຍ່າງຢ່າງໝັ້ນຄົງ ແລະ ໄວວາ. ຈິດໃຈຂອງວັນທີ 2 ທັນວາ ໝັ້ນຍືນຕະຫຼອດການ. ວັນທີ 2 ທັນວາ ໄຊຊະນະຂອງປະຊາຊົນເຮົາ ແມ່ນໄຊຊະນະຂອງເຈດຈຳນົງບໍ່ອ່ອນຍອມຈັກເທື່ອ, ຂອງນ້ຳໃຈຮັກຊາດອັນໜັກແໜ້ນ, ຂອງຄວາມອົງອາດກ້າຫານທີ່ໄດ້ຝຶກຝົນຫຼໍ່ຫຼອມໂດຍຜ່ານຫຼາຍເຊັ່ນຄົນ. ໄຊຊະນະນັ້ນ ຊະນະຂອງລັດທິມາກເລນິນຢູ່ປະເທດລາວ. ອັນສະຫງ່ານີ້ ກ່ອນອື່ນໝົດແມ່ນຂອງພັກປະຊາຊົນປະຕິວັດລາວຜູ້ປີຊາສາມາດ ທີ່ໄດ້ທົດສອບມາແລ້ວໃນແປວໄຟແຫ່ງການສູ້ລົບ. 1 ປີ ເປັນພຽງໄລຍະເວລາອັນສັ້ນເທົ່ານັ້ນ, ແຕ່ວ່າໄລຍະເວລາທີ່ພຽງພໍສຳລັບຢັ້ງຢືນໃຫ້ເຫັນລັກສະນະດີເດັ່ນ ແລະ ຄວາມໝັ້ນຄົງປະຊາທິປະໄຕປະຊາຊົນ, ຄວາມທະນົງໃຈໃນກຽດອັນສະຫງ່າ, ປະຊາຊົນເຮົາເບີກບານມ່ວນຊື່ນ ກ້າວເຂົ້າພັນລົບ, ຊຶ່ງແມ່ນການສູ້ລົບເພື່ອວັດທະນາຖາວອນ, ເພື່ອຊີວິດການເປັນຢູ່ອັນອີ່ມໜຳສຳລານ ແລະ ຜາສຸກຢ່າງແທ້ຈິງ.